ມາເລີ່ມຫໍ່ກັນເລີຍເນາະຈ້າ. ອັນນີ້ຈະເປັນຫໍ່ກະຍໍແບບລາວໆເນາະ. ໃຜມັກຕັບອີ່ຫຍັງກໍໃສ່ແບບຫັ້ນ ຕາມມັກເນາະ. ລອງກິນເນາະ ຄືຢາກ ແຜ່ນ ຈະເຮັດເປັນແຜ່ນນ້ອຍ ເຮັດເປັນແຜ່ນໃຫຍ່ກໍໄດ້ ແລ້ວແຕ່ເນາະ. ນ້ຳຈິ້ມເຮຍໃສ່ ເຮຍໃສ່ມາຫໍ່ເລີຍ. ໃສ່ຜັກສະຫຼັດ ໃບໂຫລະພາເນາະ ຖົ່ວ ກາກໝູ ຕຳ ໃສ່ຜັດເນາະ. ໃສ່ເຂົ້າປຸ້ນ ຫຼືວ່າຂະໜົມຈີນເນາະຈ້າເນາະ. ໜ້າຕາຈະເປັນປະມານນີ້ເນາະ. ແຕ່ດຽວມາກິນພ້ອມກັນເລີຍເນາະ. ໃຜມັກອັນໃຫຍ່ກໍຫໍ່ໃຫຍ່ເນາະ. ອັນນີ້ຮັກຫໍ່ປະມານພໍດີກິນ. ຈຸ່ມລົງໄປເລີຍ ຈຸ່ມລົງໄປເລີຍ ແຊບໆ ນ້ຳຈິ້ມຕົວໆ. ວ້າວ. ຢູ່ໄທບໍ່ມີແບບນີ້ເດ້ຈ້າ ມີແຕ່ຢູ່ລາວເນາະ. ແຕ່ວ່າຢູ່ໄທກໍເຮັດໄດ້ເນາະ ເພາະວ່າໄປຊື້ຂອງຕະຫຼາດແລ້ວມາເຮັດກິນເອງເນາະ. ເພາະວ່າເຂົາບໍ່ໄດ້ເຮັດຂາຍ ເຂົາຢາກກິນຄືວ່າຊື້ຂອງມາເຮັດກິນເອງເນາະ. ຜັກເຮົາກໍປະມານນີ້ເນາະ. ບາຍບາຍ ແລ້ວຄລິບໜ້າມາເຈີກັນໃໝ່ເດີ. ຝາກກົດໄລ ກົດຕິດຕາມ ກົດແຊໃຫ້ເດີຈ້າ.